ໂອ້ຍເນາະ ໃສ່ສະມາທິໜ້ອຍໜຶ່ງ. ມັນຕ້ອງມີນ້ຳອັນໜ້ອຍໜຶ່ງມາໃສ່ຝາເຮືອນເນາະ. ອ້າຍ ມັນກໍບໍ່ຢາກນັ້ນປານໃດພີ່ນ້ອງ ບໍ່ຢາກແຈ້ງປານໃດ ແຕ່ວ່າໄດ້ຊື້ມາແລ້ວເນາະ ໄດ້ຊັ້ນເດີ. ເອີຍ ພີ່ນ້ອງເອີຍ ຊ່າງກະຊ່າງເມົາໜ້ອຍໜຶ່ງເນາະ. ອັນເປັນສີດຽວກັນເລີຍບາດນີ້ພີ່ນ້ອງເອີຍເນາະ. ນີ້ເຫັນບໍ່? ເອົາ ໄດ້ອອກມາໜ້າຕາປະມານນີ້ພີ່ນ້ອງເອີຍ ນີ້ເນາະ ເປັນສີເປືອກມັງຄຸດຄືກັນ ແຕ່ວ່າສີໂຕນີ້ຈະເຂັ້ມກວ່າຜະໜັງໜ້ອຍໜຶ່ງເນາະ. ກະຖືວ່າງົດງາມ ງົດງາມພີ່ນ້ອງເອີຍ ງາມໆ ບາດນີ້ນະ. ເຮືອນນ້ອງງາມເດີພີ່ນ້ອງເອີຍເນາະ ຕອນນີ້ຍ້ອມສີ ເອີຍເນາະ. ອັນມີແຕ່ໃຫ້ຊ່າງເພິ່ນ ຖ້າວ່າຊ່າງເພິ່ນບໍ່ເຮັດກະ ອັນ ຢູ່ດີມີແຮງເດີ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍຕະຫຼອດໄປ. ໂດຍ ສາທຸ ເອົາລູກເນາະ. ອ້າວ ຕັດພາບມາພີ້ບາດນີ້ພີ່ນ້ອງເອີຍເນາະ. ເປັນເວລາ 5 ໂມງແລງກວ່າໆແລ້ວເນາະ. ໂອ້ຍ ໃສ່ເບິ່ງຫັ້ນ ກ້ຽງກ້ອຍງາມບາດນີ້ເນາະ ເຮືອນລາວເນາະ. ຄັກແລ້ວ ຄັກແລ້ວ. ມາພີ້ ມາພີ້ ນ້ອງງາມ ມາພີ້ ມາພີ້ ມານັ່ງຢູ່ນອກພີ້ໄວ້. ພາລູກອອກມາເບິ່ງຢູ່ຫັ້ນ ເອີ ເນາະ. ໂຕ ເອົາ ພຸ້ນ ພຸ້ນ ໄປນັ່ງພຸ້ນກໍໄດ້ພຸ້ນ. ທາງນີ້ດຽວອ້າຍຊິອັນຍ້ອມສີໃຫ້ເບິ່ງພີ່ນ້ອງເອີຍເນາະ. ແອງລົງຕະກູ້ ຕະກູ້. ໂອ້ຍເນາະ ອຶບ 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 ນີ້ ໄດ້ສີຍ້ອມບານປະຕູມາໃຫ້ມື້ນີ້ພີ່ນ້ອງເອີຍເນາະ. ມາຄ່ຳແດ່ໜ້ອຍໜຶ່ງ ພາບກໍຢາກມືດຢາກມົວແດ່ເດີເນາະ. ເອົາ ກ່ອນອື່ນ ສະບາຍດີທັງປ້າລຸງເພິ່ນແດ່ເນາະ. ສະບາຍດີເດີ ສະບາຍດີເນາະ. ເອີ ເພິ່ນຕື່ນແລ້ວມື້ນີ້ເນາະ. ໂດຍ ເອີ ໃສ່ ນັ່ງຢູ່ ອຸ້ມຢູ່ ອຸ້ມຢູ່. ເອີ ເຮັດເມົາ ເມົາຢູ່ມື້ນີ້ເຮີ້ຍເນາະ. ເອີ ເອົາ ໂອເຄ ນີ້ແຫຼະສີ ຄັນວ່າມື້ອື່ນຊ່າງເພິ່ນຢູ່ເຮືອນກໍໃຫ້ເພິ່ນຍ້ອມອັນນີ້ເດີ ຍ້ອມຜະໜັງນີ້ເດີ ຍ້ອມຜະໜັງກັບເສົາເຮືອນເນາະ. ເສົາມັນນີ້ ເສົາ ມີແຕ່ວ່າໃຫ້ເພິ່ນຄ່ອຍຍ້ອມ ຢ້ານມັນເປື້ອນເນາະ. ອັນ ດຽວ ອັນວ່າອ້າຍຊິລອງເບິ່ງກ່ອນ ຊິຍ້ອມຂອບເພິ່ນ ເພິ່ນວ່າສີຂາວ ເພິ່ນວ່ານີ້ພີ່ນ້ອງເນາະ. ຊື້ມາພໍດີເບິດອັນ 450,000 ເນາະ ທັງເບິດນີ້. ມີພ້າບໍ່? ມີມີດບໍ່? ກ່ອນເດີ. ນີ້ ນັ່ງດີໆເດີ ຟັງເດີ. ປຶບ ປຶບ ອັນ ລອງເບິ່ງກ່ອນພີ່ນ້ອງເອີຍເນາະ ເພາະວ່າເສື້ອຜ້າເພິ່ນງາມແລ້ວ ແຕ່ວ່າອັນຍັງບໍ່ຄ່ອຍງາມ. ນີ້ເປັນສີຂາວເນາະ. ເວລາຍ້ອມກໍເອົາອັນນີ້ມານີ້ກ່ອນ ມາຮອງເນາະ. ດຽວລາວວ່າຊິຍ້ອມໃຫ້ເບິ່ງກ່ອນເດີ. ນີ້ ເອົານີ້ມາແປະຊີ້ກ່ອນ ມັນຈັ່ງບໍ່ຢົດໃສ່ເນາະ. ນີ້ ເຫັນຢູ່ບໍ່ເນາະ ພີ່ນ້ອງເນາະ. ເອີ ອ້ ຄັນມີເວລານີ້ ບ່າວຈັນນັ້ນຍ້ອມໃຫ້ກໍໄດ້ ເພາະວ່າມັນກໍບໍ່ໄດ້ຍາກເນາະ ພີ່ນ້ອງເອີຍ. ນີ້ ປຶບ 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 ອັນນີ້ ຂອບປະຕູນີ້ຊິເອົາເປັນສີຂາວເນາະ ສະເພາະຂອບມັນ ມັນກະຊິຍົກຄວາມງາມຂຶ້ນໄປອີກໜ້ອຍໜຶ່ງເນາະ. ດຽວເດີ ຊິຍ້ອມມັນເອົາໂຕນີ້ໃຫ້ມັນ ຄຳພໍ່ຊ່າງເພິ່ນມາກະໃຫ້ເພິ່ນຍ້ອມເດີນ້ອງເດີ ມື້ອື່ນເດີ. ໂດຍ. ແຕ່ວ່າໃຫ້ເພິ່ນຄ່ອຍຍ້ອມເດ້ ມັນຍັງເປື້ອນເດີ. ໂດຍ. ເນາະ ບໍ່ໃຫ້ມັນຢົດໃສ່ເຮືອນໃສ່ຊານເດ້. ປຶບ ປຶບ. ສີຂາວ. ປຶບ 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 ຢົດ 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 ນີ້ ໂອ້ຍເນາະ ໃຊ້ສະມາທິໜ້ອຍໜຶ່ງ. ມັນຕ້ອງມີນ້ຳອັນໜ້ອຍໜຶ່ງມາໃສ່ ມັນຈັ່ງບໍ່ຜືດ. ແລ້ວ ນີ້ ອ່ະ ເອົາ ລອງເບິ່ງກ່ອນ ພີ່ນ້ອງເອີຍ. ອ້າວ ອັນນີ້ ສີຂອບປະຕູກ່ອນເນາະ. ແຕ່ວ່າໂຕນີ້ກໍຍ້ອມຄືກັນ ບາດນີ້ເປັນສີນີ້ພີ່ນ້ອງເນາະ. ແຕ່ວ່າມື້ນີ້ຊິເອົາຄ່າວໆໃຫ້ເພິ່ນເບິ່ງກ່ອນຊື່ໆເດີ. ໂອ້ ໂຕນີ້ກໍ ມັນຕ້ອງປະສົມນ້ຳໜ້ອຍໜຶ່ງ ມັນຈັ່ງບໍ່ຜືດເນາະ. ຄືຊິເຫຼືອຢູ່ດອກ ໃຫ້ເພິ່ນທາເບິດເລີຍເດີ ກົກເສົາກົກຫຍັງເດີ ກົກເສົາທັງລຸ່ມພຸ້ນ ມັນຈັ່ງງາມ. ຜ້າເຮືອນເຈົ້າມີບໍ່? ຜ້າໃຫຍ່ໆມີບໍ່? ຮະ? ໃຫຍ່ຈັ່ງໃດ? ຜ້າ ຜ້າບໍ່ມີແຫຼະ. ຜ້າບໍ່ມີ. ໂອ້ຍ ມີແຕ່ມີດອັນດຽວນີ້. ໂດຍ. ໂອ້ ຕາຍແລ້ວ ພີ່ນ້ອງເນາະ. ໝູ່ຂ້ອຍເຮັດຫັກ ນີ້ເຮັດນີ້ໄດ້ນີ້. ນີ້ ເບິ່ງ ໂອ້ ເປັນສີດຽວກັນກັບອັນນັ້ນໂລດແລ້ວນີ້ ເປັນສີດຽວກັນກັບອັນ ໂອ້ຍ ມັນຮອດບໍ່ເຫັນແລ້ວສີນີ້ເຮັດຫຍັງ. ໂອ້ ເປັນສີເປືອກມັງຄຸດຄືກັນກັບອັນນັ້ນເລີຍນີ້ເນາະ. ສີເປືອກມັງຄຸດຄືກັນກັບອັນນີ້ ໄດ້ນີ້ພີ່ນ້ອງ ແລ້ວກະເອົາ ງາມຢູ່ດອກ ມັນເປັນສີດຽວກັນກັບອັນນີ້ ເດ້ ອັນນີ້ເຮັດອັນນ່າ ຄ່າວໆເບິ່ງກ່ອນເນາະ. ພໍ່ໃຫ້ໝໍຫຳນ້ອຍອັນມາຈັບເດີ. ນີ້ ງາມຢູ່. ຖ່າຍໃຫ້ເພິ່ນເບິ່ງຄ່າວໆກ່ອນ. ເພາະວ່າສີອື່ນນະມັນບໍ່ມີເນາະ. ສີມືດນີ້. ດຽວຊິຍ້ອມປະຕູ ສີອັນດຽວກັນເລີຍກັບອັນວ່າຝາເຮືອນເນາະ. ອ້າຍ ມັນກໍບໍ່ຢາກນັ້ນປານໃດພີ່ນ້ອງ ບໍ່ຢາກແຈ້ງປານໃດ ແຕ່ວ່າໄດ້ຊື້ມາແລ້ວເນາະ ໄດ້ຊັ້ນເດີ. ງາມແລ້ວບາດ. ສີເປືອກມັງຄຸດ ກົມກືນກັນເລີຍພີ່ນ້ອງ ມັນບໍ່ຕັດກັນເນາະ. ນີ້ເດີ ແຕ່ເຂົາ ໂທ້ ງາມ ງາມບໍ່ບາດນີ້? ງາມເລີຍ ເນາະ. ຄືກວ່າເກົ່າຢູ່ເນາະ. ອ້າຍໂຊກດີ ດີໃຈເອີຍ ແມ່ງາມເລີຍ. ຢ່າໃຫ້ເພິ່ນຍ້ອມນັ້ນອີກເດີ. ຍ້ອມອັນນີ້ ຍ້ອມໃນອັນ ແມ່ນ ນີ້ດຽວເຮົາຊິຍ້ອມໃຫ້ອັນໃຫ້ເບິ່ງ ອັນນີ້ຍ້ອມໃຫ້ເບິ່ງກ່ອນຊື່ໆເນາະ. ດຽວເດີ ເບິ່ງ ເຮົາຊິຍ້ອມໃຫ້ເບິ່ງເດີ ຍ້ອມ ມື້ອື່ນຊິມາເບິ່ງອີກເນາະ. ໃຫ້ເພິ່ນຍ້ອມເບິດເລີຍນະມື້ນີ້. ຍ້ອມເບິດເລີຍ ຍ້ອມເບິດເລີຍ ທາງຂຶ້ນ ຄືຂ້າງນີ້ຍ້ອມເບິດເລີຍເດີ. ອັນຖິ້ມຢູ່ເຮືອນບໍ່? ບໍ່ ເຈົ້າຍ້ອມບໍ່? ໃຫ້ອັນຊ່າງເພິ່ນນະ ເພິ່ນວ່າຊ່າງເພິ່ນຊິຍ້ອມໃຫ້. ຊ່າງເນາະ. ຊ່າງເພິ່ນວ່າເພິ່ນຊິຍ້ອມໃຫ້ຢູ່. ຊ່າງເມົາເຫຼົ້າ. ຊ່າງກໍ ໂອ້ ເພິ່ນບໍ່ເມົາໄດ້ບໍ່? ມື້ຄືນນີ້ກິນກັນ ກິນເຫິງເຕີບບໍ່? ກິນກັນຢູ່ບໍ່ຄືນນີ້? ຄືນກໍເມົາ ມື້ອື່ນກໍຍັງເມົາອີກ. ກິນເຫຼົ້າແລ້ວຕໍ່ ຕອນນີ້ກິນເຫຼົ້າແລ້ວ ຕອນນີ້ຢູ່ ຄັກເລີຍ. ເອີຍ ພີ່ນ້ອງ ຊ່າງກະ ຊ່າງເມົາໜ້ອຍໜຶ່ງເນາະ. ອັນເປັນສີດຽວກັນເລີຍບາດນີ້ພີ່ນ້ອງເອີຍເນາະ. ນີ້ເຫັນບໍ່? ເອົາ ງາມຂຶ້ນຢູ່ເນາະ ນ້ອງງາມເນາະ. ໂດຍ ຜ້າຕ້ອງມັນເດີ ອັນນີ້ຊິໃຫ້ເບິ່ງຄ່າວໆເນາະ ນີ້ເດີ. ນີ້ເນາະ ຄ່ອຍແລ້ວ ມັນກໍບໍ່ໄດ້ເຫ່ຍພີ່ນ້ອງເອີຍ ເຮົາຄ່ອຍເຮັດ. ເອົາ ດຽວຕິດຕາມເບິ່ງບາດອັນຍ້ອມແລ້ວເດີພີ່ນ້ອງເອີຍ. ຍ້ອມແລ້ວ ແລ້ວເຮືອນຫຼັງນີ້ມັນຊິງາມສ່ຳໃດເນາະ ຕິດຕາມເບິ່ງ. ນີ້ ໂອ້ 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 ນີ້ເນາະ. ຢາກຖືກໜ້ອຍໜຶ່ງເນາະ. ດຽວໃຫ້ເພິ່ນຍ້ອມປະມານນີ້ແຫຼະ. ອັນເຈົ້າຮື້ກ່ອນກໍໄດ້ມື້ອື່ນເດີ ສາດ ໃຫ້ຊ່າງເພິ່ນຍ້ອມແລ້ວກ່ອນ ຈັ່ງໃສ່ເນາະ. ເອົາໃຫ້ເບິ່ງຄ່າວໆສ່ຳນີ້ກ່ອນມື້ນີ້ພີ່ນ້ອງເອີຍ. ນີ້ເນາະ ໂອ້ ງາມເດ້ບາດນີ້ເນາະ. ໂອ້ ພີ່ນ້ອງເອີຍ ອັນນີ້ບ່າວຈັນໃຊ້ເວລາແບບເລັ່ງຣີບຊື່ໆເນາະ. ກະໄດ້ອອກມາໜ້າຕາປະມານນີ້ພີ່ນ້ອງເອີຍ ນີ້ເນາະ ເປັນສີເປືອກມັງຄຸດຄືກັນ ແຕ່ວ່າສີໂຕນີ້ຈະເຂັ້ມກວ່າຜະໜັງໜ້ອຍໜຶ່ງເນາະ. ກະຖືວ່າງົດງາມ ງົດງາມພີ່ນ້ອງເອີຍ ງາມໆ ບາດນີ້ນະ. ເຮືອນນ້ອງງາມເດີພີ່ນ້ອງເອີຍເນາະ ຕອນນີ້ຍ້ອມສີ ເອີຍເນາະ. ອັນມີແຕ່ໃຫ້ຊ່າງເພິ່ນ ຖ້າວ່າຊ່າງເພິ່ນບໍ່ເຮັດກະ ອັນ ດຽວບ່າວຈັນຊິມາຍ້ອມດອກເດີ. ໂດຍ. ບໍ່ຟ້າວຍ້ອມເອງເດີເຈົ້າເດີ. ໂດຍ. ເນາະ ມັນຊິເປື້ອນເນາະ. ນີ້ ດຽວຊິມາຍ້ອມແຖວນີ້ໃຫ້ອີກບາດນີ້. ໂດຍ. ກັບບານປະຕູທາງນັ້ນອີກ ມີແຕ່ເກັບຜ້າແພຖ້າມື້ອື່ນເດີ. ຄຳວ່າຊ່າງເພິ່ນວ່າງກະ ເພິ່ນບໍ່ມ່ວງບໍ່ເມົາກະບອກໃຫ້ເພິ່ນມາທາເດີ. ໂດຍ. ທາ ອັນນີ້ກະທາເບິດເລີຍນີ້ ລູກຕິ່ງນີ້. ອັນນີ້ບ່າວຈັນທາລວກໆໄປໃຫ້ເພິ່ນເບິ່ງຊື່ໆນີ້ ພີ່ນ້ອງໄດ້ກິນເນາະ. ຕ້ອງໄດ້ຢຳອີກຢູ່ ກະວ່າເວລາຫຼາຍຍ້ອມໃຫ້ຢູ່ ບ່າວຈັນກະໄດ້ເນາະ. ມັນກະໃຊ້ເວລາບໍ່ເຫິງດອກ ຍ້ອມມາເລີຍເດີ ເສົາສິວມັນນີ້ ບອກລາວ ໃຫ້ເພິ່ນທາຖູ ທາຖູເນາະ. ອັນນີ້ຮື້ກ່ອນກະໄດ້ມື້ອື່ນເດີ. ແລ້ວກະປ່ອງຢ້ຽມທາງນີ້ນຳ ນີ້ເນາະ ໃບປ່ອງຢ້ຽມນີ້ນຳ. ໂອ້ ມືດເດ້ ເຮືອນລາວກະໄດ້ພີ່ນ້ອງເອີຍເນາະ. ຍອບຂອບມັນ ແລ້ວກະອັນນີ້ ຊັ້ນມື້ອື່ນດຽວຊິມາຍ້ອມໃຫ້ເພິ່ນດອກພີ່ນ້ອງເອີຍເນາະ. ຢ້ານຊ່າງເພິ່ນບໍ່ເຮັດເນາະ. ອັນນັ້ນກະດຽວຊິມາເຮັດໃຫ້ເດີມື້ອື່ນເດີ. ສະອາດສະອ້າງດີບາດນີ້ເນາະ. ເບິ່ງຂ້າງໃນເຮືອນກ່ອນ. ປຶບ ປຶບ ມືດແທ້ນີ້. ບໍ່ໄດ້ໄຕ້ໄຟບໍ່? ໂອ້ ແປນເຕີດຢູ່ເນາະ. ທີ່ຫຼັບທີ່ນອນເອົາຂົນເຂົ້າມາເດີບາດນີ້. ອັດໄວ້ ເພາະວ່າຕ້ອງມັນເດີ ບໍ່ ເພາະຕ້ອງມັນ ມັນແຫ້ງກ່ອນ ຈັ່ງອັນນັ້ນ ຈັ່ງຈັບມັນ ມັນຊິຕິດມື. ເອີ ພີ່ນ້ອງເອີຍ ນະ ງາມໆໆ. ເອົາ ຈັ່ງຊັ້ນອ້າຍ ໄປປະກ່ອນມື້ນີ້ເນາະ ເອົາລູກເອົາເຕົ້ານອນຊະເດີ. ໂດຍ. ຜົວບໍ່ນອນ ບໍ່ມາຊ້ຳມື້ນີ້ເນາະ. ໂດຍ. ຫຼາຍໆ ຂໍໃຫ້ຢູ່ດີມີແຮງເດີ. ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍຕະຫຼອດໄປ. ໂດຍ ສາທຸ. ເອົາລູກນອນຊະເດີ. ໂດຍ. ເນາະ ກະງົດງາມພີ່ນ້ອງເອີຍ. ຫຼາຍຄົນຢູ່ ເພິ່ນວ່າຄອມເມັນມາຫຼາຍໆເນາະ ພີ່ນ້ອງເນາະ ວ່າຢາກໃຫ້ທາງບ່າວຈັນມ້າງບັນໄດທາງນີ້ອອກ ແລ້ວປິດທາງນີ້ ແລ້ວໃຫ້ຂຶ້ນທາງພີ້ວ່າຊັ້ນ ພີ່ນ້ອງເອີຍເນາະ. ຄືຊິງາມເທິງເຮືອນວ່າຊັ້ນເນາະ. ຖ້າເວົ້ານັ້ນກໍມັນກໍເວົ້າເລື່ອງເຖິງເລື່ອງອັນໃຊ້ຈ່າຍອີກແລ້ວ ພີ່ນ້ອງເອີຍເນາະ. ກະເອົາເຮັດຕາມອັນນີ້ກ່ອນເນາະ ໄດ້ແລ້ວ ສ່ຳນີ້ກໍໄດ້ເນາະ. ສ່ຳນີ້ກໍງາມແລ້ວ ພີ່ນ້ອງເອີຍ. ຄ່ອຍເປັນຄ່ອຍໄປ. ເສດໄມ້ທີ່ເຫຼືອເພິ່ນມາຕອກອັນນີ້ໃຫ້ອີກເນາະ. ແລ້ວກະ ຍົກລະດັບຂຶ້ນອີກໜ້ອຍໜຶ່ງ ພີ່ນ້ອງເອີຍເນາະ. ສີຂາວຕັດຄວາມມືດໄດ້ດີ ວ່າຊັ້ນຊະ. ນ້ອງທິງເພິ່ນບໍ່ຢູ່ຊ້ຳເດີແມ່ເນາະ. ສ່ວນຫ້ອງນ້ຳນີ້ ບ່າວຈັນບໍ່ຄ່ອຍໝັ້ນໃຈຊ່າງເພິ່ນປານໃດເນາະ. ຢາກໃຫ້ເອົາຊ່າງທີ່ວ່າມັນດີໆແດ່ວ່າຊັ້ນຊະເນາະ. ເຫັນເພິ່ນວ່າມານີ້ຄ່າຊ່າງນະ 4 ລ້ານເນາະ ສະເພາະເຮັດຫ້ອງນ້ຳເນາະ. ພ້ອມເຂົ້າຖ່າຍໄດ້ເລີຍວ່າຊັ້ນ ພີ່ນ້ອງເອີຍເນາະ. ກະດຽວຕິດຕາມເບິ່ງກ່ອນ ພີ່ນ້ອງເອີຍເນາະ ເພາະວ່າງົບປະມານກະຄ່ອນຂ້າງຈະສູງເນາະ ກະຕ້ອງໃຫ້ທາງແມ່ເພິ່ນອະນຸມັດກ່ອນເນາະ. ເພາະວ່າຊ່າງນີ້ເພິ່ນກະບໍ່ຄ່ອຍວ່າຊິ ງານໄມ້ນີ້ໂອເຄຢູ່ ເຊື່ອໃຈເພິ່ນແລ້ວເນາະ. ໂຕນີ້ແຫຼະພີ່ນ້ອງ ງານໂຕນີ້ນີ້ມັນຢ້ານມັນຍາກໆເນາະ. ເອົາ ມື້ອື່ນຊິມາຍ້ອມສີໃຫ້ໃໝ່ອີກເດີນ້ອງເດີ. ບໍ່ພ້າວນັ້ນກໍຢ່າ ຄຳວ່າຊ່າງເພິ່ນບໍ່ເຮັດກໍບໍ່ເປັນຫຍັງເນາະ. ດຽວບ່າວຈັນມາກໍໄດ້. ຄຳວ່າເພິ່ນຢາກຍ້ອມກໍໃຫ້ເພິ່ນຍ້ອມກົກເສົາເດີ. ຍ້ອມກົກເສົາທັງລຸ່ມທັງຫຍັງນີ້ແມ່ນຍ້ອມໝົດເລີຍກົກເສົາເນາະ. ສີດຳອຸ້ມທຸ່ມບາດນີ້ພີ່ນ້ອງເອີຍ. ເອົາ ໂອເຄລະ ຄລິບນີ້ກໍຂໍໂຕລ່ຳລາກ່ອນເນາະ ມາທາສີໃຫ້ບ້ານນ້ອງງາມເພິ່ນເນາະ. ເປັນຈັ່ງໃດພີ່ນ້ອງເອີຍ ກະງົດງາມຂຶ້ນກວ່າເກົ່າຢູ່ບໍ່ເນາະ? ຈັ່ງໃດກໍເອົາຕິດຕາມເບິ່ງເນາະ. ພາບມັນແບບແຄບໆ ຢາກມືດແດ່ພີ່ນ້ອງເອີຍເນາະ. ກໍຄ່ຳແລ້ວ ສະບາຍດີສະຫວັດດີເດີ ເບິດສູ່ຜູ້ສູ່ຄົນເດີເນາະ. ປະກ່ອນ ມື້ອື່ນຊິມາໃໝ່. ມື້ອື່ນມາໃໝ່ເດີ. ງາມຢູ່ເນາະ ບັດນີ້ເນາະ. ງາມ. ພີ່ນ້ອງເອີຍ ລຳອຸ້ມທຸ່ມ.